ສະບາຍດີພີ່ນ້ອງປ້ອງປາຍ, ມື້ນີ້ເຮົາຊິມາເຮັດອັນນັ້ນກິນເນາະ ແກງປາກົດເນາະ. ຄືເຮົາຈະເກັບຜັກທີ່ຢູ່ໃນສວນເຮົາເນາະ. ຂໍ້ດີຂອງການເຮັດກະເສດກໍຄືເຮົາມີຜັກມີໝີ່ໃຫ້ເກັບຢູ່ໃນສວນໂດຍທີ່ບໍ່ຕ້ອງຊື້ຕະຫຼາດເນາະ. ໝາກເຜັດກໍມີເນາະ, ເຜັດກໍດົກໆເນາະ, ມ່ວນໃນການເກັບໝາກເຜັດ. ເກັບເພິ່ນຢູ່ນີ້ແຫຼະ ດົນເຕີບໃນການເກັບໝາກເຜັດ. ໂອ້ ເພິ່ນດົກແຮງອີ່ຫຼີເດ້, ດົກໆ ກົກໃດກໍດົກແທ້ດົກວ່າໝາກເຜັດຫັ້ນນະ. ສ່ຳຊິກິນເບິດປີນີ້ ໄດ້ລະ 2 ປີ. ຕົ້ນມັນໃຫຍ່ເດ້ ມັນເປັນໝາກໃຫ້ເກັບເລີຍເນາະ. ຫຼັງຈາກເຮົາໄດ້ເຄື່ອງທີ່ມີໝາກບວບໝາກຫຍັງນຳເນາະ, ຫຼັງຈາກເຮົາໄຂມາທາງເຮືອນຄົວ ເຮົາກໍມີຍອດໝາກອຶເນາະ ທີ່ວ່າມັນປົ່ງເອງຫັ້ນນະ, ແລ້ວເຮົາກໍຫົດນ້ຳເອົານະ ແລ້ວມັນກໍງາມແບບນີ້ເລີຍນີ້ນະ. ແລ້ວມາເກັບເອົາດອກມັນເນາະ, ມາເກັບເອົາດອກມັນ ແກງໃສ່ປາຫັ້ນນະເນາະ. ໄດ້ຫຼາຍເຕີບຢູ່ເດ້ ເພາະວ່າພຸ່ມໃຫຍ່ເຕີບຫັ້ນນະ. ຫຼັງຈາກທີ່ວ່າເຮົາເກັບມາແລ້ວເນາະ ເຮົາກໍມາເອົານ້ຳໃສ່ໝໍ້ ຄ້າງໃສ່ເຕົາເນາະ ແລ້ວກໍມາຫັ້ນປາ. ນີ້ຈະເປັນປາກົດເດີ ນີ້ຈະເປັນປາກົດເນາະ ສອງໂຕ ກິນກັບແມ່ເຖົ້າສອງຄົນເນາະ. ຢູ່ເຮືອນກັບແມ່ເຖົ້າສອງຄົນ ຄົນບໍ່ຫຼາຍ ມັນກໍບໍ່ໄດ້ຫຼາຍປານໃດເນາະ ເຮົາເຮັດກິນກໍໄດ້. ເຮົາກໍມາຕຳເຂົ້າເປືອ ໝາກເຜັດໃສ່ເນາະ ມີຜັກທຽມໃສ່ໜ້ອຍໜຶ່ງເນາະ ໃຫ້ມັນຫອມ. ຫຼັງຈາກທີ່ວ່າເຮົາໃສ່ຊຸມນັ້ນຮຽບຮ້ອຍແລ້ວເນາະ ເຮົາກໍຊິເອົາປາໃສ່ນ້ຳພົດແລ້ວນະ. ເອົາປາໃສ່ແລ້ວ ແລ້ວເຮົາກໍຊິມາເອົາຜັກທີ່ເຮົາກຽມເນາະ ມີໝາກບວບ ໝາກອຶ ຜັກອີ່ຫຍັງຕ່າງໆ ທີ່ວ່າເຮົາເກັບໃນສວນຫັ້ນແຫຼະເນາະ. ບໍ່ໄດ້ຊື້ເຂົາດອກວ່າ ເຮົາກໍບໍ່ໄດ້ລົງຕະຫຼາດ. ຫຼັງຈາກນັ້ນເຮົາກໍໃສ່ໝາກບວບລົງໄປ ໝາກບວບເຮົາກໍປູກເອງອີກເນາະ ງາມພ້ອມ ໄດ້ກິນຕະຫຼອດເລີຍ. ຫຼັງຈາກນັ້ນມາກໍເອົາຜັກມາຍຸມາຍະໃສ່ລົງໄປ ໃສ່ລົງໄປເນາະ. ຫຼັງຈາກຜັກມັນຍຸບຮຽບຮ້ອຍແລ້ວ ບາດນີ້ນະ ຜັກມັນຊິຍຸບເນາະ ຈັກໜ້ອຍກໍຜັກມັນຍຸບເນາະ. ຫຼັງຈາກມັນຍຸບຮຽບຮ້ອຍແລ້ວ ເຮົາກໍມາປຸງໃສ່ປາແດກ ໃສ່ແປ້ງນົວນີ້ແຫຼະ ສ່ຳນີ້ແຫຼະ ເຄື່ອງປຸງມັນບໍ່ຫຼາຍເນາະ. ປາແດກເຮົາກໍໃສ່ຕອນມັນນະ ໃຫ້ມັນນົວ ໃຫ້ມັນຫອມ ຕອນໜ້ອຍໜຶ່ງໃສ່ຫັ້ນນະ. ຫຼັງຈາກນັ້ນມາເຮົາກໍຊິມາຊີມໄດ້ບາດນີ້ ຊີມເບິ່ງວ່າມັນພໍດີກິນບໍ່ ມັນແຊບຫຼືບໍ່. ເຮົາກໍຊິມາຊີມເນາະ ຊີມເບິ່ງ ລົດຊາດມັນກໍໂອເຄ ມັນໄດ້ແລ້ວເນາະ. ໂອເຄແລ້ວ ເຮົາກໍກຽມແລ້ວບາດນີ້ ກຽມຊິປົງເພິ່ນແລ້ວບາດນີ້ ກໍຕຽມຈັດເສີບໄດ້ບາດນີ້ນະ. ຈັດເສີບແລ້ວເອົາຂຶ້ນຮັບປະທານເລີຍກັບແມ່ເຖົ້າສອງຄົນ ຢູ່ໃນເຮືອນສອງຄົນກັບລູກສອງເປັນສີ່. ກຽມກິນແລ້ວບາດນີ້ ກໍແຊບກໍຫຍັງຢູ່ເດີ. ໃຜມັກຄລິບແບບນີ້ ຝາກກົດໄລຕິດຕາມເຮົາແດ່.